ພີ່ນ້ອງເອີຍ ເບິ່ງແນ່ນີ້ ຕົກຕັ້ງແຕ່ຫົວຄ່ຳພຸ້ນໄດ໋ນີ້ໄດ໋ ພີ່ນ້ອງເອີຍ ຍັງບໍ່ເຊົານີ້ ມື້ນີ້ອີກເບິດມື້ວ່າຊັ້ນ. ປາດໂທ້ ເບິ່ງເອົາພີ່ນ້ອງ ເບິ່ງແນ່ພຸ້ນ ເຫັນບໍ່ພີ່ນ້ອງ ເບິ່ງອັນນັ້ນ ເຂົາດຸດອັນນັ້ນ ຂຶ້ນຕາມທາງ ແລ້ວມັນປ້ານເຂົ້າໄປໃນໜ້າບ້ານ ພີ່ນ້ອງ ເບິ່ງດູ ເຕັມຢູ່ ໂຕໃດກໍໄດ້. ປາດ ມື້ນີ້ເບິດມື້ໄດ໋ພີ່ນ້ອງເອີຍ ຄຸຍເຫຍື່ອຍລົງມາດຽວນີ້ ຈັ່ງວ່າອອກມານັ້ນ ຖ່າຍໃຫ້ເບິ່ງພີ່ນ້ອງ. ເບິ່ງມັນຄ້າງຢູ່ຕົ້ນໄມ້ຫັ້ນ ດຽວນີ້ກະອັນນັ້ນ 7 ໂມງປາຍໜ້ອຍໜຶ່ງໄດ໋ພີ່ນ້ອງເອີຍ. ເບິ່ງດູ ປາດໂທ້ ຫຼາຍແທ້ໆ ພີ່ນ້ອງ ເບິ່ງນີ້ ເຫັນບໍ່ ເບິ່ງໃນລົດນີ້ ເບິ່ງແນ່ນີ້ ເຕັມເລີຍ ເຫັນບໍ່ພີ່ນ້ອງ. ອ້າວ ມື້ນີ້ເບິດມື້ໄດ໋ພີ່ນ້ອງເອີຍ ຈັກຊິເປັນແນວໃດແຫຼະ ຄົນນີ້ແປວ່າບໍ່ມີຕີງແຫຼະພີ່ນ້ອງ ລູກຫຼານເອີຍ. ມື້ນີ້ນະ ແມ່ນວ່າຢູ່ອັນນັ້ນ ເຮືອນໃຜເຮືອນມັນແຫຼະ ຄັນບໍ່ມີວຽກຈຳເປັນແຫຼະ ຄືຊິບໍ່ໄດ້ໄປໃສແຫຼະ ໃຜກໍໄດ້ພີ່ນ້ອງ. ເບິ່ງ ພີ່ນ້ອງເອີຍ ເຫັນບໍ່ ອັນນີ້ຍັງ 7 ໂມງປາຍ ຍັງບໍ່ທັນໄດ້ອັນນັ້ນໃດ ຍັງບໍ່ທັນໄດ້ແຈ້ງ ຍັງມືດ. ມື້ນີ້ກໍຊິມືດແບບນີ້ເບິດມື້ແຫຼະພີ່ນ້ອງ ຊິເຫັນແບບນີ້ເບິດມື້ແຫຼະພີ່ນ້ອງເອີຍ. ຍັງມາຖ່າຍໃຫ້ລູກຫຼານເບິ່ງພີ່ນ້ອງ ລູກຫຼານທຸກຄົນ ເປັນແບບນີ້ແຫຼະ. ເມືອງໜາວມັນກໍເປັນແນວນີ້ແຫຼະພີ່ນ້ອງເອີຍ. ຈັກໜ້ອຍກໍສວຍ ຈັກໜ້ອຍກໍຄົນນັ້ນ ແຕກສວດໆອອກມາ ສຽງຈັກອັນນັ້ນໄຖສະໂນດັງວຸ່ນວັ່ນວຸ່ນວັ່ນເລີຍພີ່ນ້ອງເອີຍ. ພີ່ນ້ອງລູກຫຼານເບິ່ງລົດ ລົດນີ້ຄັນບໍ່ອັນນ່າ ມີວຽກອີ່ຫຼີຫຼໍ ບໍ່ມີໃຜໄປດອກພີ່ນ້ອງ. ອັນນີ້ມີວຽກອີ່ຫຼີຫຼໍ ແລ້ວເຂົາຈັ່ງໄປ. ເບິ່ງອັນນັ້ນ ມັນມືດເບິດທີບເລີຍພີ່ນ້ອງ. ເຫັນບໍ່? ພີ່ນ້ອງເອີຍ ລູກຫຼານທຸກຄົນ. ເຫັນບໍ່ພີ່ນ້ອງ? ອັນນ່າ ເບິ່ງດູ ເບິ່ງມັນອັນນັ້ນ ເບິ່ງມັນຊິພຽງໃດ. ເຫັນບໍ່? ໃສ່ເກີບ ອັນນັ້ນກັນສະໂນໄດ້ມື້ນີ້ ເຫັນບໍ່? ເບິ່ງດູພີ່ນ້ອງ ມັນພຽງໃດນີ້. ເຫັນບໍ່? ເບິ່ງກຸ້ງ ອັນມັນຂ້າງຕົ້ນໄມ້ນີ້ພີ່ນ້ອງ ບັກຫຼາຍໆໜຶ່ງ ເຫັນບໍ່? ນ້ອງລູກຫຼານເອີຍ ຍັງວ່າອອກມາຫາຖ່າຍເບິ່ງ ໃຫ້ເບິ່ງພີ່ນ້ອງ. ເບິ່ງມັນອັນນັ້ນ ຄູເຫຍື່ອຍໆໆລົງໄປ. ໂອ້ ເຢັນໄດ໋ພີ່ນ້ອງເອີຍ ເຢັນຈ້ວຍໆໄດ໋ມື້ນີ້ໄດ໋. ບໍ່ມີອັນນັ້ນ ນົກໜູປູປີກກໍງຽບພີ່ນ້ອງ. ກະຮອກກະແຕ ງຽບເລີຍພີ່ນ້ອງເອີຍ ມື້ນີ້. ມັນເປັນແນວນັ້ນໄດ໋ ຄັນຫິມະຕົກແລ້ວ ມັນເປັນແນວນັ້ນໄດ໋ ລູກຫຼານເອີຍ. ເຫັນບໍ່ ຄົນກໍໄປແລ້ວເດ້. ມື້ນີ້ກໍຊິໄປເຊີດ ໄປເຊີດ ໄປໂບດຕິພີ່ນ້ອງ ເພາະວ່າມັນທິດມື້ນີ້ ກໍຢ້ານປິດຢູ່ ເຊີດໂບດກໍໄດ້ ເພາະວ່າມັນແຮງພິລຶກອີ ພິລ່ຳອີ່ຫຼີໄດ໋ພີ່ນ້ອງເອີຍ. ເບິ່ງອັນນັ້ນນະ ອັນຄູເຫຍື່ອຍໆໆລົງແຮງຂະໜາດ ປະມານ 5-6 ອິນເດ້ ຄືຢ່າເວົ້າມື້ນີ້ພີ່ນ້ອງ. 5 ຫາ 6 ມື້ນີ້. ເອົາ ຟັງເບິ່ງ ມັນຊິເປັນແນວໃດພີ່ນ້ອງລູກຫຼານເອີຍ. ເຫັນບໍ່ ອັນນ່າ ຕົ້ນໄມ້ນີ້ກຳລັງປົ່ງໄດ໋ພີ່ນ້ອງ. ຕົ້ນໄມ້ນີ້ກໍເປັນອັນນ່າ ຕຸ່ມຂຶ້ນແລ້ວໄດ໋. ເປັນຕຸ່ມ ເປັນອັນນັ້ນ ອັນນັ້ນ ມັນເປັນຕຸ່ມຂຶ້ນໃນງ່າມັນນີ້ເດ້ ມັນຊິປົ່ງແຫຼະ. ແຕ່ວ່າເຫັນໄດ້ມັນອັນນັ້ນ ມາຕົກຄືນຢູ່ເດ້ພີ່ນ້ອງ. ຕົກແລ້ວກໍຢຸດຄືນແລ້ວ ຢຸດແລ້ວບາດນີ້ພີ່ນ້ອງເອີຍ ຢຸດແລ້ວກໍພຸ້ນແຫຼະ ມັນຮ້ອນອີກພຸ້ນແຫຼະບາດນີ້ ມັນຈັ່ງອັນນັ້ນ ຊິປົ່ງອີກພີ່ນ້ອງ ເຫັນບໍ່? ເບິ່ງດູ ມັນຫຼາຍສ່ຳໃດເບິ່ງ ພຸ້ນ ພຸ້ນ ເຫັນບໍ່? ເຫັນບໍ່? ມັນຫຼາຍສ່ຳໃດ? 5 ອິນ ດຽວນີ້ 4-5 ອິນບໍ່? ປະມານນັ້ນແຫຼະ. 5-6 ອິນນະ ເຂົາເວົ້າມື້ນີ້ 6 ຫຼືວ່າຊິກວ່າບໍ່ຈັກແລ້ວ ເພາະວ່າຂ່າວມັນກໍບໍ່ໄດ້ແນ່ນອນເດ້ພີ່ນ້ອງເອີຍ ຂ່າວກໍໄດ້. ບໍ່ ລົດຄັນໃດກໍໄດ້ ເຕັມເລີຍ. ນ້ອງ ພີ້ ຂ້າງເຮືອນນີ້ກັບ ຂ້າງໆເຮືອນນີ້ກໍບໍ່ແມ່ນຂອງຂ້ອຍ ເບິ່ງດູ ເຕັມ. ມື້ວານນີ້ບໍ່ໄດ້ມີຫຍັງພີ່ນ້ອງ ຂຽວຫຍ້າກໍໄດ້ ຕື່ນຂຶ້ນມາເຕັມຍັດເລີຍພີ່ນ້ອງ. ເຫັນບໍ່? ຄູເຫຍື່ອຍໆລົງ ໂອ້ ເບິ່ງອັນລົມພ້ອມໄດ໋ມື້ນີ້ພີ່ນ້ອງ ເຫັນບໍ່? ລົມພ້ອມໄດ໋ ລົມພ້ອມມື້ນີ້. ເບິ່ງດູ ບາດນີ້ເພື່ອຊິເປື່ອຍນີ້ກໍຊິເຫິງເຕີບໄດ໋ພີ່ນ້ອງເອີຍ. ເພາະວ່າມັນຫຼາຍຂຶ້ນແລ້ວເດ້ ຫຼາຍເຕີບ ຫຼາຍພິລຶກອີ່ຫຼີ ມັນຕົກບາດນີ້ກໍໄດ້ ພີ່ນ້ອງເອີຍ. ພີ່ນ້ອງປ້ອງປາຍທຸກຄົນ ເບິ່ງຫຼັງເຮືອນກໍຫຼາຍສ່ຳເກົ່າແລ້ວເດ້ ຫຼັງເຮືອນກໍໄດ້. ມື້ວານນີ້ ແປນເອີດເຕີດ ມື້ນີ້ຂາວເປື້ອຄືນອີກພີ່ນ້ອງ. ເຫັນບໍ່? ເຫັນບໍ່ພີ່ນ້ອງ? ເປັນອັນນັ້ນໄດ໋ພີ່ນ້ອງເອີຍ. ອັນນັ້ນເມືອງໜາວ ຄັນໃຜຢ້ານໜາວແລ້ວບໍ່ມາອັນນັ້ນຢູ່ກໍໄດ້ດອກ ລັດນີ້ ລັດມິນນິໂຊຕານີ້ສຸດແລ້ວພີ່ນ້ອງເອີຍ. ສຸດໆແຫຼະເລື່ອງໜາວນີ້. ຍັງວ່າຖ່າຍເລາະຖ່າຍໃຫ້ເບິ່ງ. ນ້ອງເອີຍ ເບິ່ງໄປນຳກັນ. ອັນນີ້ຊິແມ່ນບ່ອນເຂົາຈອດຄືນ ເຂົາເມືອ ເຂົາມາຫຼິ້ນຄືນເນາະ. ໂອ້ ເບິ່ງດູ ລົມພັດໂຈຍໆໆໆ ລົມແຮງຂະໜາດ. ເບິ່ງຕົ້ນໄມ້ເຫັນບໍ່? ມັນອັນນັ້ນ ຕົ້ນໄມ້ເຫັນບໍ່ພີ່ນ້ອງ? ມັນພັດຕົ້ນໄມ້ ພີ່ນ້ອງເອີຍ. ມັນພັດຕົ້ນໄມ້ດັງວິດໆ ພີ່ນ້ອງ. ລົມໄດ໋ມື້ນີ້ໄດ໋ ພີ່ນ້ອງເອີຍ ລົມແຮງໄດ໋ມື້ນີ້ ລົມຂະໜາດເລີຍ ຫຼານເອີຍ. ເບິ່ງມັນຕິດໜ້າກ້ອງພີ່ນ້ອງ. ເຫັນບໍ່? ມັນຢູ່ໃນຜະໜັງເຮືອນ ເຫັນບໍ່? ໃນຄັນໄດທາງເຂົ້າ. ພີ່ນ້ອງ ອ້າວ ໂອເຄ ໂຊກດີເດີລູກຫຼານເອີຍ. ຢູ່ດີມີແຮງ ຖ່າຍໃຫ້ເບິ່ງ ຖ່າຍໃຫ້ເບິ່ງອັນນັ້ນ ວ່າມັນເປັນແນວໃດມື້ນີ້. ເພາະວ່າເຂົາບອກແຕ່ວານນີ້ພຸ້ນໃດ໋ພີ່ນ້ອງ ອັນເລື່ອງອັນຫິມະ ເລື່ອງອັນນີ້ຊິຕົກນີ້. ເຂົາບອກໄວ້ຫຼາຍມື້ແລ້ວ ເຂົາຫ້າມບໍ່ໃຫ້ຄົນໄປໃສ ຄັນບໍ່ມີວຽກມີການອີ່ຫຼີ. ອັນນັ້ນລົດອັນທີ່ວ່າມັນແລ່ນນີ້ ມັນຫາໄດ້ໃຊ້ສະໂນໄດ໋ພີ່ນ້ອງ. ພວກອັນນ່າ ເຂົາເຈົ້າຫາອັນນັ້ນໄຖສະໂນ ແລ້ວເຂົາໂທຫາເຂົາ ແລ້ວເຂົາກໍໄປໄຖໃຫ້ຫັ້ນນະພີ່ນ້ອງ ຈ້າງເຂົາຫັ້ນນະ. ໂອເຄ ໂຊກດີພີ່ນ້ອງລູກຫຼານ.